ະບາຍດີ ສະບາຍດີ ສະບາຍດີໝູ່ເພື່ອນທຸກຄົນ ເອື້ອຍອ້າຍນ້ອງຊາວຢູທູບ ພີ່ນ້ອງປ້ອງປາຍທັງຫຼາຍ ທັງໃນ ແລະ ຕ່າງປະເທດ. ອັນຕຳປອກໆຢູ່ນີ້ກໍຈະແມ່ນຕຳຊີ້ນທີ່ພັກໄວ້ເນາະ. ເຮົາຈະພັກຊີ້ນກ່ອນ ແລ້ວເຮົາກໍຈະຕຳເນາະ ຕຳໃຫ້ມັນເກີດຄວາມໜຽວເນາະທຸກຄົນ. ໃສ່ເກືອ ໃສ່ຂະໜໍ່ ແລ້ວກໍໃສ່ກະທຽມ ພິກໄທເນາະທຸກຄົນ. ມື້ນີ້ຊ່ອງເຈັດເກດສາຍເລາະຈະໄດ້ມາແກງຈືດຜັກລວມມິດເນາະທຸກຄົນ ໃຫ້ທຸກຄົນໄດ້ເບິ່ງກັນເນາະ. ຂ້ອຍຈະມັກເຮັດໃຫ້ຊີ້ນມັນເປັນລູກຊີ້ນແບບນີ້ເນາະ ເອົາໄປແກງແລ້ວມັນຈະນົວດີເນາະທຸກຄົນເນາະ. ອ້າວ ຂໍເຊີນຊວນຜູ້ທີ່ກາຍໄປກາຍມາ ແລະ ໝູ່ເພື່ອນທຸກຄົນ ຮັບຊົມຄລິບກັນໄດ້ເລີຍເນາະ ວ່າເຮົາແກງແບບໃດເນາະ. ແລະ ຫຼັງຈາກທີ່ເບິ່ງແລ້ວກໍຢ່າລືມກົດຊັບສະໄຄຣບ໌ ຫຼື ກົດຕິດຕາມ ແລະ ກົດສັ່ນກະດິ່ງ ເພື່ອຈະໄດ້ບໍ່ພາດໃນການລົງຄລິບຂອງເຮົາແຕ່ລະເທື່ອ ມັນກໍຈະແຈ້ງເຕືອນໄປຫາໝູ່ເພື່ອນເນາະ ຖ້າມີການລົງຄລິບ. ແລະ ກໍຕ້ອງຂໍຂອບໃຈຫຼາຍໆ ໝູ່ເພື່ອນ ແລະ ເອື້ອຍອ້າຍນ້ອງທີ່ເຂົ້າມາກົດຕິດຕາມ ແລະ ເຂົ້າມາຮັບຊົມເນາະ ຂອບໃຈຫຼາຍໆເນາະທຸກຄົນເນາະ. ອ້າວ ຮັບຊົມຄລິບແກງຈືດໆຂອງເຮົາໄດ້ເລີຍເນາະ ສະໄຕຂອງຊ່ອງເກດເກດສາຍເລາະ ມາແກງໃຫ້ໝູ່ເພື່ອນໄດ້ຊິມໄດ້ຮັບຊົມກັນເລີຍຈ້າ. ຂໍຝາກຊ່ອງໄວ້ກັບພີ່ນ້ອງປ້ອງປາຍ ແລະ ເອື້ອຍອ້າຍນ້ອງທັງຫຼາຍ, ຢ່າລືມກົດຕິດຕາມ, ກົດຊັບສະໄຄຣບ໌, ກົດກະດິ່ງ ເພື່ອບໍ່ພາດການແຈ້ງເຕືອນຄລິບຂອງເຮົາ ແລະ ຂອບໃຈຫຼາຍໆທີ່ເຂົ້າມາຮັບຊົມ. ເຈີກັນຢູ່ຄລິບໜ້າເດີ້.